ນັ້ນລາວບໍ່ສະບາຍບໍ່ ສະໂບ? ໂດຍ ຍ່າລາວເປັນໄຂ້. ຍ່າເຈົ້າປ່ວຍໜັກແຫຼະ? ຊອເປັນໄຂ້ນະໄປ. ອ້າວ ລາວປ່ວຍໜັກລຸກບໍ່ໄດ້ວ່າ ສະໂບວ່າ. ປ່ວຍໜັກລຸກກໍບໍ່ໄດ້ ຈົມຂີ້ຈົມຍ່ຽວຢູ່ ສະໂບວ່າ. ພໍດີ ວົນວາຍຜູ້ຊາຍກ່ອນເດີ. ອຸ້ຍ ເຈົ້າວົນວາຍຜູ້ຊາຍຈັກ. ເຮົາບໍ່ໄດ້ວົນ. ຮຽນແລ້ວຊິຮຽນຈົບ ແລ້ວກະໄດ້ເປັນພະນັກງານ ເຂົ້າເຮັດວຽກ ໄດ້ກິນເງິນເດືອນ. ເຈົ້າກໍສົ່ງເງິນມາໃຫ້ຕິ? ເຈົ້າກໍສົ່ງເງິນມາໃຫ້ຕິ. ເຂົານັ້ນເດ້ສະ ເຂົາເປັນວັນເດ້ສະ ບໍ່ໄດ້ໂທຫາເຈົ້າບໍ່? ເພາະວ່າເຮົາຍັງບໍ່ໄດ້ເງິນ ແລ້ວເຮົາຍັງບໍ່ໄດ້ໂທຫາລາວນະ. ເອີ້ນວ່າລາວໂທຫາ ບໍ່ໄດ້ໂທຕິ? ບໍ່ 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 ບໍ່ໄດ້ວົນວາຍ ເພາະວ່າເລື່ອງອີ່ນະຄືກັນແລ້ວ. ຮະ? ອີ່ນະ ໃຫ້ຂອບໄປເຮືອນແລ້ວເດີ. ເປັນໃດເກາະ? ມີແຕ່ລາວມາເອົາກະເປົາເດ້ແມ່. ກະເປົາແຫຼະ ຂອງເພິ່ນຢາກໃຫ້ ຕອນຊ່ວງນະ ແມ່ຕັກເຂົ້າໃຫ້ໂຕເດ້. ກະເປົາອະ ທີ່ຈິງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທມື້ນີ້ພີ່ນ້ອງເອີຍ. ກະເປັນແຫຼະເນາະ ຢູ່ໂຮງຮຽນບ້ານໂພນສິມພີ່ນ້ອງເອີຍ. ພໍດີບ່າວເທມາລົງຄລິບ ພໍດີເຈີທາງນ້ອງໆເພິ່ນ ນ້ອງສະໂບ ນ້ອງຫຼອດ. ປາດໂທ້ ສະບາຍດີເດີ. ອ່ະ ແມ່ນຫຍັງສະໂບ ຜູ້ບ່າວບໍ່ຫັ້ນນະ? ຮະ ບໍ່ແມ່ນບໍ່? ໂດຍ. ຫາກັບມາໂຮງຮຽນ. ໂດຍ. ຈັກໂມງແລ້ວຕອນນີ້? 12 ໂມງ. ເພິ່ນເຂົ້າຈັກໂມງແລ້ວ? ເຂົ້າປະມານບ່າຍ. ບ່າຍເທົ່າໃດ? ບ່າຍໂມງ ບ່າຍໂມງຕົງ. ບ່າຍໂມງຕົງ. ໂດຍ. ເອົາແລ້ວ ບາງທີກໍເຂົ້າ ຖາມກ່ອນແລ້ວ ທັນຢູ່ດອກ ບາງທີເພິ່ນກໍຍັງບໍ່ທັນແຕ່ງ. ເພິ່ນກໍຍັງບໍ່ໄດ້ອັນນັ້ນລະບາ ແຕ່ເກົ່າຄືເຂົ້າທ່ຽງຄືວ່າ 2 ໂມງແມ່ນບໍ່? ໄປເສັງນຳ. ໄປເສັງບໍ່? ເສັງຂຶ້ນ 6 ບໍ່ໄດ້ບັດນີ້? ມ.5 ມ.5 ແລ້ວບັດນີ້ ມ. ເຈົ້າຂຶ້ນ ມ. ບັດນີ້. ໂດຍ. ມ.5 ເດ້. ນ້ອງຫຼອດເດ້ຊະ ປໍໃດແຫຼະ? ປໍ 4. ເສັງ ມ.5. ເສັງແລ້ວບໍ່ເຈົ້ານະ? ໜ້າດຳເລີຍບໍ່? ຮະ? ບໍ່ໄດ້ດຳ. ລ້າງໜ້າຢູ່ບໍ່ແຫຼະ? ປົກກະຕິ. ລ້າງໜ້າຢູ່ບໍ່ຕື່ນເຊົ້າມາ? ແບບມັນນັ້ນນະ ແບບຄົນຜິວດຳແຕ່ເກົ່າບໍ່? ໂດຍ. ຄົນຜິວດຳເນາະ. ມີຫຍັງ ຄືໝົດສິບ? ຮະ? ຄືໝົດສິບ? ເອົາ ຄືບໍ່ຫຍິບຊະ? ໃຫ້ແມ່ຍ່າຕິຫຍິບໃຫ້. ລາວໄປໃສແມ່ຍ່າຊະ? ຢູ່ເຮືອນ. ຢູ່ເຮືອນ. ລາວບໍ່ໄດ້ມີເວລາຫຍິບໃຫ້. ຍ່າເດີເນາະ. ລາວບໍ່ສະບາຍບໍ່? ໂດຍ. ໂອ້ ໂດຍ. ພໍດີເຈີນ້ອງໆເພິ່ນພີ່ນ້ອງເອີຍ ກຳລັງຍ່າງໄປໂຮງຮຽນວ່າ. ໂຕໃດໂຮງຮຽນຊຸມເຈົ້າພີ້ບໍ່? ໂດຍ. ໂຕນັ້ນ ມ. ເດ້ໂຕນັ້ນເນາະ. ໂດຍ. ເປັນບໍ່ສະບາຍ ວ່າຊິເຂົ້າຫາເພິ່ນຕອນແລງໆ ຈັກມີເວລາເດ້ ເພິ່ນຍ່າງ ດຽວຊິຖ່າຍຄລິບເພິ່ນ ເພາະວ່າແມ່ເພິ່ນກະໂທມາຄຸຍກັບເພິ່ນແດ່ວ່າ ມື້ໃດຊິເຂົ້າໄປຫາລູກສະໂບນະ ເພິ່ນວ່າ ເພິ່ນຈະພາຂຶ້ນທາງຫຍັງມາຈັ່ງໃດ ເວົ້າບໍ່? ຮະ? ເວົ້າ. ບໍ່ເວົ້າ. ເວົ້າ. ບອກດຽວບໍ່ເວົ້າ. ຢ່າວ່າລາວຈະຝາກເງິນຝາກທອງມາໃຫ້ຈັກ. ຍັງບໍ່ຮູ້ເດ້. ອ່ະ ເປີດກ້ອງນັ້ນດິ. ບໍ່ຕ້ອງໄຫ້ ສະໂບ ບໍ່ຕ້ອງໄຫ້ ດຽວໄຫ້ນອນນະ. ນັ່ງລົງ ນັ່ງລົງ ມັນລະເຈື່ອນເລີຍ. ໃສ່ກັບຮັບບາດ ເຈົ້ານອນຫຼັບແລ້ວຈັກ ຄິດວ່າກຳລັງຊິນອນ ເພາະວ່າ ມາໄປຮຽນນຳບໍ່? ໂດຍ. ສະບາຍດີແມ່. ສະບາຍດີ. ເຮັດຫຍັງ? ກຳລັງຊິນອນ. ໂອ້ ໜ້າຂາວເນາະ. ໄປເດ້ ກຳລັງຊິໄປ. ກິນແລ້ວ. ຄິດຮອດເດີ. ຄິດຮອດຄືກັນ. ແຕ່ຍັງບໍ່ໄດ້ເງິນຊ້ຳ. ບໍ່ຕ້ອງໄຫ້ ບໍ່ຕ້ອງໄຫ້ ອົດເອົາ. ໃຊ່ວ່າຈະຝາກເງິນມາໃຫ້ສະໂບນະ. ເອົານຳບ່າວເທ່ກ່ອນ. ເວົ້າໄປ. ເຮັດມາໄປກິນສົມ. ຍັງບໍ່ອອກຊ້ຳບໍ່ ອັນເງິນເດືອນນະ? ຮະ? ເງິນເດືອນຈະຍັງບໍ່ໄດ້ອອກບໍ່? ບໍ່ ເຮົາມາກາງເດືອນ. ເອີ ເຫັນວ່າກາງເດືອນກໍເພິ່ນໃຫ້ຕາມອັນເຮົາເຮັດວຽກນຳ ບໍ່ແມ່ນຕິ? ບໍ່ ກໍໃຫ້ພໍໄດ້ໃຊ້ຊື້ບ້ານນີ້ແຫຼະ. ໂອ້ ສະບາຍດີເນາະ ເປັນຄຸນນາຍເນາະ ນອນຢູ່ໃນໂຊຟາ. ໂດຍ. ບໍ່ເຮັດວຽກຊ້ຳບໍ່ ຄືວ່າຊິນອນ? ໂອ້ຍ ໄຂ້ຢູ່ນີ້ກະ. ເຈົ້າວ່າໃດ? ມີແຕ່ຍ່າເຈົ້າແຫຼະ ລາວບໍ່ສະບາຍບໍ່ ສະໂບ? ໂດຍ ຍ່າລາວເປັນໄຂ້. ຍ່າເຈົ້າປ່ວຍໜັກແຫຼະ. ຊອເປັນໄຂ້ນະໄປ. ອ້າວ ລາວປ່ວຍໜັກ ລຸກບໍ່ໄດ້ວ່າ ສະໂບວ່າ. ປ່ວຍໜັກ ລຸກກໍບໍ່ໄດ້ ໂຈມຂີ້ໂຈມຍ່ຽວຢູ່ ສະໂບວ່າ. ພໍດີ ຍ່າແລ້ວ ພໍດີແລ້ວ ເວົ້າ. ຢ່າເວົ້າວ່າລາວເປັນ ລາວຫຼາຍ ໃຫ້ລາວມີແຮງແດ່. ໂອ້ຍ ລາວເປັນແຮງບໍ່? ຫຶ? ມີແຕ່ໄອ ຊື່ໆ ບໍ່? ໄອຊື່ໆ ໂດຍ. ໄປໃສລາວນະ? ຢູ່ເຮືອນພຸ້ນແຫຼະ ເຮົາ ອັນນີ້ຢູ່ໂຮງຮຽນພີ້. ເພິ່ນກໍຢູ່ໂຮງຮຽນບໍ່ນີ້? ລາວເຂົ້າມາໂຮງຮຽນແລ້ວ. ແມ່ນເຮົານະ. ເອີ ຕັ້ງໃຈຮຽນໜັງສືເດີໂອເດີ. ໂດຍ. ນີ້ບອກຮຽນໃຫ້ຈົບເດີ. ຈົບຢູ່ດອກ. ແມ່ຊິໄປຫາວົນວາຍຜູ້ຊາຍກ່ອນເດີ. ອຸ້ຍ ຢ່າວົນວາຍຜູ້ຊາຍຈ້ະ. ເຮົາບໍ່ໄດ້ວົນ. ຮຽນໜັງສືຮຽນຈົບແລ້ວກະໄດ້ເປັນພະນັກງານ ເຂົ້າເຮັດວຽກ ໄດ້ກິນເງິນເດືອນ. ເຈົ້າກໍສົ່ງເງິນມາໃຫ້ຕິ? ເຈົ້າກໍສົ່ງເງິນມາໃຫ້ຕິ? ເອີ ສົ່ງເງິນກໍຕັ້ງໃຈຢູ່ໃນເຮັດວຽກຢູ່ນີ້ນະ. ເອີ ຫຼອດພຸ້ນນະ ຫຼອດອາບນ້ຳຢູ່ວະ? ອາບຫັ້ນແຫຼະ. ມັນອາບຢູ່. ເດີ. ເອີ ເພງຫົກ ເພງວ່າຫຍັງ ວ່າບ່າຍເຂົ້າບໍ່? ໃຫ້ດອກ. ໂດຍ. ແທ້ວ່າມື້ມັນບໍ່ຊິພັກມາ. ພັກມາແລ້ວໄດ້ໄປຫາເຮັດວຽກ. ດຽວນີ້ນາຍເກັບອັນຫັດຖະກຳໄດ໋. ຫັດຖະກຳ ເກັບຫັດຖະກຳ ມື້ໃດຊ້ຳ? ຮະ? ມື້ໃດເກັບຫັດຖະກຳ? ມື້ນີ້. ມື້ນີ້. ໂດຍ. ເທົ່າໃດຫັ້ນນະ? 10 ພັນ. ອໍ ບັງຫູໄດ໋. ບໍ່ເທ່. ຮະ? ນີ້ ຢືມແດ່ເງິນນະ. ເງິນມາໃສເດ້? ໂອ້ຍ ເບິດເດືອນນີ້ເທົ່າໃຫ້ດອກ. ເງິນຊິຊື້ນ້ຳມັນກໍຍັງບໍ່ມີນີ້. ແລ້ວ ໃຫ້ເປັນໜີ້ແດ່ ໃຫ້ລູກສາວແດ່. ຄືບໍ່ຢູ່ນຳເພື່ອນເຈົ້ານັ້ນ? ຮະ? ເພື່ອນໂມເຈົ້ານະ. ເບິ່ງນ້ຳໜັກຂຶ້ນ 70 ແລ້ວ. ໃຜເຈົ້ານະ? ບໍ່ເທ່. ເຈົ້ານະບໍ່ 70 ນະ? ແມ່ນ. ປ້າ ບໍ່ເລິກດອກ. ເອົາເງິນເດີ. ມີຫຍັງເຂົ້າ ເດືອນຊິໃຫ້ 60 ປາຍ. ຜູ້ບ່າວຫຍອກລູກເຈົ້າແຊວນີ້ນະ. ບໍ່ແມ່ນ. ຢ່າໄປສໍ້ນຳຜູ້ຊາຍເດີ ຕັ້ງໃຈຮ່ຳຕັ້ງໃຈຮຽນເດີ. ໂດຍ. ເຫັນບໍ່? ໄດ້ຍິນ. ເອີ ຜູ້ຊາຍເປັນຄົນຫຼໍ່ ສົມມຸດເວົ້າກິນນີ້. ບໍ່ແມ່ນ ບໍ່ເທ່ເວົ້າເອງນີ້. ວ່າເຂົ້າໂຮງຮຽນກໍເວົ້າຫຍອກຂະໜາດມາເດ້ນະ ວ່າເພິ່ນ ໄປ ໄປສໍ້. ຮະ? ເປັນໝູ່ບໍ່? ໝູ່ກັບຜູ້ໃດ? ໝູ່ກັບໃຜ? ໝູ່ກັບສະໂບບໍ່? ຫຼອດບໍ່? ຮະ? ເລີກໂຮງຮຽນເມືອກໍອາບນ້ຳຢູ່ບໍ່ນີ້? ອາບຫັ້ນແຫຼະ ອາບຄູ່ມື້. ແມ່ນບໍ່? ກູຫຼອດເດ້ ກັນໄດ້ກູຫົວຂີ້ໄຂ່ນີ້ບັດນີ້. ເອີ ສຳຄັນເລີຍວ່າ ບໍ່ເລີຍນະ ແມ່ນ ອາບນ້ຳແດ່. ນີ້ເປັນໝາກັບນ້ອງຫຼອດ. ນີ້ແມ່ ມານຳເຮົາໄດ້ດີນະ. ແມ່ນບໍ່? ມັນບອກຫູໄດ້ນີ້ນະ. ປ້າ ຫຍ້າມຶງຊິບໍ່ຫາບໍ່ນະ? ລາວບໍ່ໄດ້ຮ້າຍ ມັນມາຄູ່ມື້. ແມ່ນບໍ່? ເອີ. ມາແລ້ວມັນຖ້າໃສ? ຢູ່ ຖ້າຢູ່ນີ້ແຫຼະ. ໃຜອະ? ໃຜມາ? ປະຕູ. ເອີ. ໝູມາ. ໝູມາ. ໂຕໂຕ. ເອີ ລະ ໂດຍ ເລີກໂຮງຮຽນແລ້ວກໍເມືອພ້ອມໂຕໂຕຫວາ? ເອີ. ມັນມາຖ້ານີ້ບໍ່? ໂດຍ. ເອີ. ເອີ ກະບໍ່ໄດ້ຕົວະແມ່ ມື້ວານຄືນນີ້ວ່າ ເຂົາໄປຫາສົ້ມໂອວ່າ ເອີ ສີເຂົ້າຢູ່ກັນ ເຂົາກໍບໍ່ໄດ້ເຮັດ. ໃຜ? ເຈົ້າຫັ້ນແຫຼະ. ເອົ້າ ບໍ່ສະບາຍເດ້. ເອີ ເຂົາອັນນັ້ນເດ້ສະ ເຂົາແມ່ນວນເດ້ສະ ບໍ່ໄດ້ໂທຫາເຈົ້າບໍ່? ເພາະວ່າເຮົາຍັງບໍ່ໄດ້ເງິນ ແລ້ວເຮົາຍັງບໍ່ໄດ້ໂທຕິດຕໍ່ຫາລາວນະ. ເອີ ຢ້ານວ່າລາວໂທຫາ ບໍ່ໄດ້ໂທຕິ? ບໍ່ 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 ບໍ່ໄດ້ວຸ່ນວາຍ ເພາະວ່າເລື່ອງນີ້ນະຄືກັນແລ້ວ. ຮະ? ເອີ ນີ້ນະ ຂອບເຮືອນແລ້ວເດີ. ເປັນໃດເກາະ? ມີແຕ່ລາວມາເອົາກະເປົາໄດ້ແມ່. ເອີ ກະເປົາແຫຼະ ຂອງເພິ່ນຢາກຮ້າຍ ຕອນຊ່ວງນະ ແມ່ຕັກເຂົ້າໃຫ້ໂຕເດ້. ກະເປົາອະ ທີ່ຈິງມັນເອົາໃຫ້ແລ້ວ ມັນນະຢາກຂີ່ສໍກັບແມ່. ແລ້ວມັນກໍຈື່ໄດ້ ຂອງແມ່ເອົາເຂົ້າໃສ່ຊຸໂຕເດ້ຕອນນັ້ນ ມັນກໍເລີຍແບບວ່າຢາກໃຫ້ແມ່ຫາເປັນຄົນຂີ້ຕົວະແບບນັ້ນແບບນີ້ ທີ່ຈິງອະ ມັນເອົາໃຫ້ແມ່ແລ້ວ. ແມ່ຈຶ່ງໃສ່ເຂົ້າໃຫ້ໂຕ ມັນກໍໄປນຳແມ່ເນາະ. ກະເປົາໄປຊັ້ນນະບໍ່? ກະເປົາຮີບ້າຮີບໍມັນແຫຼະ ກະເປົາໂຮງພະຍາບານບ້າແຫຼະ ຕາໂຮງພະຍາບານບ້າແຫຼະ. ລາຄາແພງແທ້ບໍ່? ເອົາໄດ້ດອກ ມັນຈູດຖິ້ມ. ເດ້ ບ່າວສະໂມນະ. ແມ່ນ. ເປີດກ້ອງບໍ່ໄດ້. ເຊົາແລ້ວຕິ ວ່າບັກກະຫຼອນບໍ່? ນີ້ພໍ່ເດ້ ນີ້ເວົ້າໄປໂລເລ ພໍ່ເດ້ນະ. ບໍ່ ອັນແມ່ນສະໂມ ເຈົ້າກໍບໍ່ໄດ້ໂທຫາເຂົາແມ່ນວັນບໍ່? ແມ່ນອັນນັ້ນບໍ່? ມຸກດາວັນບໍ່? ໂອ້. ເອີ. ນັ້ນແຫຼະ ຈັກຊິໂທໃຫ້ໃດ ກັບນວນລາວກໍເບິ່ງ ໂອ້ ຢ່າວ່າໂທຫຼິ້ນໂທຄຸຍນຳກັນ. ວ່າເຮົາກໍບໍ່ໄດ້ມີວຽກຫຍັງ ມື້ໃດເຮົາມີວຽກເຮົາຊິໂທຫານະ. ເອີ ແລ້ວກໍເຫັນຂ່າວແບບວ່າອີໂມມັນອັນນັ້ນ ກໍບາງທີກໍຄິດຢູ່ວ່າຢາກໂທໄປຂໍໂທດ ຂໍຫຍັງລາວຫັ້ນແຫຼະ. ຂໍໂທດໃຜ? ເພິ່ນວ່າຫັ້ນແລ້ວ. ອາດຈະເຫັນຢູ່ບໍ່ແຫຼະ ນາງໂມອັດຄລິບລົງສະຕໍຣີເວົ້າໃສ່ເຈົ້ານະ. ລະຫັດເລີຍ ອູ້ ສະປິງສະປຸ້ຍ ເອີ້ນວ່າລາວບໍ່ໄດ້ຮູ້ເລື່ອງຫຍັງ ກໍໄປຕູບໃສ່ລາວ. ເອີ ບໍ່ ອັນໃໝ່ໆນີ້ແຫຼະ ໃໝ່ໆນີ້ແຫຼະ ບ້ານຊື່ນີ້ແຫຼະ. ຫຼືວ່າເຈົ້າບໍ່ໄດ້ເປັນເພື່ອນກັບນາງໂມບໍ່? ກັບໃຜ? ກັບນາງໂມນະ. ບ້າບໍ່ ບລັອກບໍ່ແຮງ. ເອີ ບລັອກແລ້ວບໍ່ເຫັນແລ້ວເນາະ. ບໍ່ໄດ້ມີ ແບບວ່ານາງໂມບໍ່ຫຍັງ ແມ່ນບໍ່? ແລ້ວເວົ້າອ້ອມຕອມຢູ່ ໂອ້ ແລ້ວເຂົາບອກລູກເຮົາວ່າອັດປະຕູໃສ່ລັອກໂລດ ໜີລະໄປ ແລ້ວກໍໃຫ້ເພິ່ນໄປຫາຫຼາຍແຖວໆນະ. ບໍ່ຕ້ອນຮັບບໍ່ ຫຼືວ່າແນວໃດ? ຕ້ອງຕ້ອນຮັບມັນ. ອ້າວ ມື້ນັ້ນເຂົາວ່າຊິຝາກເງິນໃຫ້ມັນຢູ່. ໂອ້ຍ ວ່າປອບໃຈຊື່ບໍ່? ບໍ່ຕ້ອງເວນຕ້ອງກຳກັນແລ້ວກໍແລ້ວນະ ເວົ້າໄປແນວນັ້ນແລ້ວກໍໄປຍັງບໍ່ແລ້ວ ຕິດປາກຕິດບໍ່ຫຍັງມັນຫຼາຍ ເຈັບຫົວຍ້ອນລະນວນເລີຍເຈັບຫົວ. ເອີ. ລະນວນບໍ່ໄດ້ຮູ້ຫຍັງ ກໍຍັງໄປຫາວ່າລາວແນວນັ້ນແນວນີ້. ເອີ. ເຮົາກໍຢາກເວົ້ານຳລາວ ຂ້ອຍເຫັນລາວລົງສະຕໍຣີວານ ລາວວານຊື່ນີ້ ລາວເຂົ້າໄປເບິ່ງແລ້ວ ອ້າວ ວ່າຈັ່ງໃດເດ້ ຍັງບໍ່ແລ້ວບໍ່ ວ່າເລື່ອງນີ້ ວ່າເຫັນໂພສແນວນັ້ນແນວນີ້ຢູ່. ນີ້ບໍ່ ບໍ່ໄດ້. ຮະ? ມັນເບີແຮງເລີຍ. ເອີ. ມັນຢູ່ບໍ່ເປັນແຫຼະ ເຮົາເບິ່ງນະ. ເອີ. ເອີ ມັນແນວຄິດມັນແບບວ່າ ມັນບໍ່ປ່ອຍວາງ ຈອງເວນຈອງກຳຢູ່. ເອີ. ເຮົາບໍ່ໄດ້ເຮັດຫຍັງອັນໃດຫຍັງຈັກດີກັບມັນ. ເຈົ້າໄດ້ສະປ່ອຍແລ້ວບໍ່ເຈົ້ານະ? ປ່ອຍວາງແລ້ວ. ເອີ ບໍ່ໄດ້ຖືສາຕິ? ບໍ່ ບໍ່. ກໍປິດຕຳນານແລ້ວກັບມັນນະ. ປິດຕຳນານຈົບແລ້ວເນາະ. ເຢື່ອໃຍແລ້ວ. ເອີ. ດີແລ້ວ ເຈົ້າກໍເຮັດເສີຍໄປ ແລ້ວບໍ່ຕ້ອງຕອບໂຕ້ແລ້ວກໍຢ່າ. ເອີ ນັ້ນແຫຼະ ວັນນັ້ນຍັງວ່າແຫຼະ. ເອີ ຍັງມາເຫັນມາເບິ່ງ ມັນອັນນັ້ນ ມາສົ່ງສຽງໄປໃຫ້ເອື້ອຍນວນສາລະພັດເນາະ. ເອີ ອີນັ້ນອີນີ້ ເດ້ ຜູ້ບ່າວສະໂມ. ເປັນບ້າ. ພໍ່ແມ່ແມ່ສະໂມ ຈັກ ວ່າອະໄລເຈົ້ານະ ຄິດຮອດຫຍັງ? ເອີ ໃຫ້ລາວຝາກເງິນຝາກຫຍັງກໍວ່າ. ມີແຕ່ເມືອລະອາບນ້ຳແດ່ ຫຸກຂີ້ຄົງຂີ້ໄຄແດ່. ວັນທີເທົ່າໃດເງິນອອກນະ? ອັນນັບມື້ຍັງຄື 20 ເລີຍເດີ. ແມ່ ແມ່ ວັນທີເທົ່າໃດເງິນອອກນະ? ຈັ່ງວ່າ ມື້ໃດເງິນອອກກໍຊິບອກ ກັບມື້ໃດຊິຄອງ. ເອີ ເຫັນບະ? ເອີ ຜູ້ລູກຢູ່ທາງນີ້ລະຄອງຖ້າເດ້ເນາະ. ຄອງຖ້າຢູ່ ຄອງຖ້າແນວໃດ ດຽວມີກິນ ພໍມີກິນ. ມີບໍ່ສາວສະໂມຊ່ວງນີ້ນະ? ຄືນີ້ວ່າ ຄືວ່າເຂົ້າເບິດບໍ່? ມີແຫຼະ ມີລະ ມີແຫຼະ. ໃຜເອົາມາໃຫ້ເຈົ້າ? ແມ່ນວນກັບແມ່ມົກ. ມື້ໃດນະ? ມື້ວານ. ໂອ້ ເປັນສອບເລີຍບໍ່? ເປັນກະສອບເລີຍບໍ່? ໂດຍ. ຂ້ອຍກໍບໍ່ໄດ້ຕິດຕາມຄລິບ. ຄວາມກິນກໍແມ່ນມີຢູ່ຕິ? ມີຫັ້ນແຫຼະ. ເອົ້າ ມື້ນີ້ໄດ້ເງິນໄປພຽງເທົ່າໃດນະ? ຫ້າ ຄົນລະ 5000 ບໍ? ເອີ. ເອີ ບັດແລ້ວໄດ້ເງິນຊິຝາກໄປໃຫ້ດອກ ຊິໄລ່ວ່າມື້ລະ 5000 5000 ສອງຄົນນະ. ຊິຝາກໄປໃຫ້ ຊິໄປຊື້ຂອງ ຊື້ຫຍັງ ເຮັດແຫ້ງ ເຮັດຫຍັງ ສົ່ງຝາກໄປໃຫ້. ເພາະວ່າເປັນເງິນກໍຢ້ານມັນບໍ່ຍັງ. ບໍ່ໄດ້ເຂົ້າໄປຫານາງຫຼາຍແລ້ວບໍ່? ໃຜ? ນາງໂມນະ. ວ່າຊິເຂົ້າໄປຫາເພິ່ນຢູ່ ວ່າມັນຢູ່ຫວາ? ເຂົ້າໄປຫາໄປໃດ? ມັນກໍຢູ່ເຮືອນກັນບໍ່ຫະ? ຮະ? ມັນກໍຢູ່ຢູ່ບໍ່? ຢູ່ເຮືອນຢູ່ ເພິ່ນວ່າ ເຫັນເພິ່ນໂທມາວ່າຂໍເລກບັນຊີເຮົານີ້ແຫຼະ. ຢາກໄລ່ໄປເຮັດຫຍັງແລ້ວບໍ່ຈັກ? ອ້າວ ຜູ້ຊາຍໃນໂທລະສັບປະເດ້. ເອີ ຜູ້ບ່າວຈີນນະບໍ່? ແມ່ນເດ້. ເຈົ້າຜູ້ບ່າວຈະໂອນເງິນໂອນຄຳໃຫ້ເພິ່ນບໍ່ຈັກ? ເອີ ຕະຫຼອດ ຂໍເລກບັນຊີຕະຫຼອດ. ເອີ ຕັ້ງແຕ່ບໍ່ເຄີຍໄດ້ຕິ? ບໍ່ ກໍວ່າຂໍດູຮູບໜ່ອຍ. ເອີ ຊ່ວງນີ້ຄົນໄທກໍຈະວ່າຂໍເລກບັນຊີໜ່ອຍຄ່ະ. ເອີ ແລ້ວສົ່ງຮູບຄຸນນ້ອງມາດ້ວຍນະ. ກໍສົ່ງຮູບໄປແລ້ວກໍຕ້ອງປ່ອຍ. ມາແນມໜ້າເຈົ້າຂອງ. ຮະ? ມາຊຳໂອ ແນມໜ້າເຈົ້າຂອງ. ຜູ້ໃດ? ນີ້ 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 ເຈົ້າໂຕບັກໝາ ພິລຶກເນາະ ບັກອັນນີ້ກໍສົງໄສມັນຢາກເຂົ້າໂຮງຮຽນຢູ່ເດ້. ເອີ ມາເຝົ້າເຈົ້າຂອງຢູ່ຫວາ? ມີໂຕໜຶ່ງນີ້. ຊື່ຫຍັງນັ້ນນະ? ໝາເຂົາ. ຊື່ຫຍັງນັ້ນນະ? ໂຄລາ. ໂຄລາ. ໂຄລາ ໂຄລາ. ເອີ ມັນຮູ້ຊື່ເນາະ. ໂຄລານີ້ ໂຄລາ ໂຄລາ ກໍຮູ້ຊື່ເຂົາເບິດແລ້ວ ຈັ່ງໃດຊິໄດ້ເລຂາແລ້ວ. ເອີ ແບບເມື່ອ ໂຄລາ ໂຄລາ ໂຕໂຕ້ແມ່ນບໍ່? ໂຕໂຕ້ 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 ໂຕໂຕ້ນີ້ ໂຕໂຕ້. ຢ່າ ຈັກຊື່ນະ. ສົມພູແທ້ ເປັນຕາແພງ ໂຕໂຕ້ ສີຕາພຸ້ນນະ. ເອີ ເບີດພຸ້ນເບີດພີ້ຢູ່ ຕາແພງເລີຍ. ໂຕໂຕ້ ໂຕໂຕ້ນີ້ ໂຄລາ ໂຄລາ ໂຄລາ. ຮະ? ໃນກະຕ່າ ໜ້າຜິວອີ່ຫຍັງເຫັນບໍ່ໃນກະຕ່າ? ເຫັນ. ເອີ ມັນໜາວ ຂໍທາແຂ້ງທາຂາ ຢ່າໄປທາໜ້າເດີ. ເອີ ທາຫຍັງຊັ້ນ? ທາແຂ້ງທາຂາ. ບໍ່ ທາໄປໂລດແລ້ວ ປານໃດມັນແຫ້ງ ທາເພິ່ນແລ້ວເນາະ. ອັນນີ້ກໍເດີແມ່ ບ່າຍໂມງລະ. ເຂົ້າຫ້ອງແລ້ວບໍ່ນີ້? ຍັງ. ເອີ ຮອດເດີ. ຄິດຮອດຄືກັນ. ສົ່ງຈຸ້ມຫາກັນແດ່. ນີ້ໄປສົ່ງຈຸ້ມ ສົ່ງຈຸ້ມໃຫ້ແມ່ແດ່. ບາຍ. ເອີ ບາຍບາຍ. ໂຊກດີເດີແມ່ ຫາເງິນກໍໃຫ້ຂຶ້ນໃຫ້ເກີນເດີ. ເຈົ້າ ເຈົ້າ ໂດຍ ໂດຍ. ເຈົ້າ ໂດຍ ເຈົ້າ ໂດຍ ໂດຍ. ສະຫວັດດີເດີແມ່. ເຈົ້າ. ເປັນຈັ່ງໃດໄດ້ຄຸຍກັບແມ່ເລີຍ? ດີໃຈ. ດີໃຈຢູ່ບໍ່? ໂດຍ. ແມ່ນຍັງມັນເຂົ້າຫ້ອງແລ້ວບໍ່ນະ? ຮະ? ໃກ້ຈະເຂົ້າຫ້ອງແລ້ວ. ໂດຍ. ເບິ່ງເອົາຂະໜົມໃຫ້ກ່ອນ. ເອົາກິນບໍ່ນີ້? ຂໍໃຫ້ກິນນີ້. ໄປແບ່ງກັນເດີ. ໂດຍ ໃຈ. ໂດຍ. ອ່ະ ສະບາຍດີ FC ແມ່ແດ່. ສະບາຍດີ. ໂດຍ. ໄປບັດນີ້ ດຽວຊິບໍ່ທັນ. ບາຍ.